ຳລັບ EP ນີ້ ຂ້ອຍກໍຊິມາບອກເດີເນາະວ່າ ຂ້ອຍມາເຮັດຫຍັງຢູ່ທາງເມືອງສະໜາມໄຊ. ຂ້ອຍມາຫຼິ້ນນີ້ແຫຼະເນາະ ມາຫຼິ້ນແດ່ ແລ້ວກະມາພັກຜ່ອນ ແລະ ອີກຢ່າງໜຶ່ງກະມາຢ້ຽມຢາມຖາມຂ່າວອ້າຍຮັກ ແລະ ກະຄືເຫັນນຳກັນທຸກຄົນ ບ່ອນທີ່ວ່າຂ້ອຍມາຢາມເພິ່ນນີ້ນະ ກະມີຫ້ວຍນ້ຳເຊ ຊື່ເຊວ່າເຊປຽນ ແລະ ກະເລີຍຖືໂອກາດລົງມາກາງມອງ ມາຊອກຢູ່ຫາກິນຕາມທຳມະຊາດນີ້ແຫຼະ ແບບວິຖີຊົນນະບົດເນາະ ຫາກິນຕາມທຳມະຊາດ. ບ່ອນທີ່ຂ້ອຍມາກາງມອງນີ້ ຢູ່ໃກ້ກັນກັບແຫຼ່ງທ່ອງທ່ຽວນ້ຳຕົກຕາດແຊພະ ແລະ ມື້ນີ້ຂ້ອຍກໍໄດ້ແຮກສ່ຽວໃໝ່ອີກຄົນໜຶ່ງ ຜູ້ລົງໄປກາງມອງນີ້ແຫຼະ ຊື່ວ່າຈອຍ. ເພິ່ນອາໄສຢູ່ບໍລິເວນນ້ຳຕົກຕາດແຊພະນີ້ແຫຼະ. ຖາມຂ່າວຖາມຄາວກັນ ພໍດີວ່າອາຍຸສ່ຳກັນ ກໍເລີຍແຮກສ່ຽວເລີຍຊະ ລົງໄປໃສ່ມອງເນາະ ເພິ່ນກໍອາສາ ເພາະວ່າເພິ່ນກໍລຶ້ງເຄີຍເນາະ ກໍຖືວ່າເປັນເຈົ້າຖິ່ນກໍວ່າແມ່ນ. ພໍດີໃສ່ມອງໄວ້ປະມານ 2-3 ຊົ່ວໂມງ ພວກຂ້ອຍກໍເລີຍພາກັນໄປຢາມມອງ ລອງເບິ່ງເນາະ ວ່າຊິໄດ້ແນວກິນແລງບໍ່. ໄດ້ສ່ຳນີ້ແຫຼະທຸກຄົນ ນີ້ກໍພໍໄດ້ກິນແລງຢູ່ດອກ. ຄັນເວົ້າກິນໃຫ້ມັນອີ່ມນີ້ກໍຄືຊິບໍ່ອີ່ມທຸກຄົນເນາະ ແຕ່ວ່າມັນໄດ້ບັນຍາກາດ ມານັ່ງຜິງໄຟໃກ້ກັບນ້ຳຕົກຕາດແຊພະ. ໂອ້ຍ ບັນຍາກາດສຸດໆເດ້ທຸກຄົນ. ແລະ ມື້ນີ້ຂ້ອຍກໍຕັ້ງໃຈມານອນພັກຜ່ອນຢູ່ບໍລິເວນໃກ້ກັບນ້ຳຕົກຕາດແຊພະ. ກໍພໍດີວ່າມີອ້າຍຮັກຊື່ວ່າອ້າຍວິໄລທອງ ເພິ່ນເປັນຜູ້ຮັບຜິດຊອບຄຸ້ມຄອງແຫຼ່ງທ່ອງທ່ຽວຕາດແຊພະນີ້ແຫຼະ ທັງເປັນຮອງຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງສະໜາມໄຊ. ຂ້ອຍຫຼົງບອກ ການທີ່ຈະມານອນຢູ່ທີ່ນີ້ເນາະ ຕ້ອງຂໍອະນຸຍາດຈາກເຈົ້າໜ້າທີ່ເພິ່ນກ່ອນເດີທຸກຄົນ ຕາມລະບຽບ ແລະ ອີກຢ່າງໜຶ່ງເນາະ ກໍເພື່ອຄວາມປອດໄພຂອງທຸກຄົນທີ່ຈະມານອນ. ນີ້ເດ້ ນີ້ເດ້ ບ່ອນນອນຂອງພວກຂ້ອຍ ເບິ່ງເອົາ ແບບສະບາຍໆ ສະຕາຍບ້ານນາ ປູສາດ ມຸ້ງ ຜ້າບັດ ນອນຟັງສຽງນ້ຳຕົກຕາດ ຫາໃສແບບນີ້ບໍ່ໄດ້ແລ້ວ. ອີກຢ່າງ ຂ້ອຍເຊື່ອວ່າໃຜໆກໍເຄີຍມາຕາດແຊພະ ແຕ່ວ່າມີຄົນສ່ວນໜ້ອຍທີ່ຈະໄດ້ມານອນຟັງສຽງນ້ຳຕົກຕາດແຊພະແບບພວກຂ້ອຍ. ເອົາໄວ້ພໍ້ກັນຢູ່ໃນມື້ອື່ນ ເຊິ່ງຈະເປັນ EP ຕໍ່ໄປເນາະ ເປັນ EP ທີ 3. ຖ້າວ່າຜູ້ໃດຕິດຕາມຄລິບຂ້ອຍຢູ່ ໃຫ້ກຳລັງໃຈກັນແດ່ເດີທຸກຄົນເນາະ ກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈ ເພື່ອວ່າຂ້ອຍຈະພະຍາຍາມນຳຄລິບໃໝ່ໆມາໃຫ້ທຸກຄົນໄດ້ເບິ່ງຜ່ານທາງຮັດພາເບິ່ງ. ສຳລັບຄລິບນີ້ ຈາກລາກັນກ່ອນ. ບາຍບາຍ.